ສະບາຍດີຍາມແລງໆ ພີ່ນ້ອງ ທັກທາຍສະບາຍດີ. ຫຼຽວເບິ່ງຢູ່ຫຼັງຄາເຮືອນແບບ ສີແບບຕາເວັນຊິຕົກດິນ ແບບຄືງາມແທ້ວະ. ກໍເລີຍຂີ່ລົດລົງມາ ມາຖ່າຍວິວງາມໆ ໃຫ້ພີ່ນ້ອງເບິ່ງ. ຕາເວັນກຳລັງຈະລັບຟ້າ ງາມແຮງພີ່ນ້ອງ. ບັນຍາກາດດີ ເຢັນ. ນ້ຳບົກເດ້ນີ້ເນາະ ພຸ້ນນະ ທາງລົງ. ບັນຍາກາດຢູ່ທ່າວັດບ້ານເຮົາພີ່ນ້ອງເອີຍ. ບັນຍາກາດດີຂະໜາດເລີຍ. ດຽວຊິໄປນັ່ງຊົມວິວ. ໂອ້ຍ ເຮັດໃຫ້ກິນເປັນຕາແຊບເພິ່ນເລີຍນ້ອຍໆ. ໂອ້ຍ ບໍ່ຊົມບໍ່ອັນນັ້ນນະ. ບໍ່ຊົມບໍ່? ບໍ່ຊົມບໍ່? ຮະ? ບໍ່ ບໍ່ຊົມ. ໂອ້ ຈ້ຳແຈ່ວອີກ. ບໍ່ຊົມ. ດຽວຊິພາໄປເບິ່ງທາງນັ້ນພີ່ນ້ອງ ມັນຈັ່ງໃກ້. ເຮືອເຂົາເຈົ້າແລ່ນຂ້າມເມືອດອນ. ດຽວຊິພາໄປເບິ່ງ ຂີ່ລົດໄປຝັ່ງນັ້ນພີ່ນ້ອງ ໄປທາງພຸ້ນ ທາງເຮືອນເອື້ອຍບີພຸ້ນແຫຼະ. ໄປ ຊິຣີວິວທາງ ລະຫວ່າງທາງໃຫ້ເບິ່ງເລີຍພີ່ນ້ອງ. ທາງຊອຍໃນໝູ່ບ້ານເຮົາ ນີ້ຈະເປັນວັດອຳພາວັນ ວັດບ້ານຄັນທາຈານ ເມືອງໄຊພູທອງ ແຂວງສະຫວັນນະເຂດເດີພີ່ນ້ອງ. ຊິພາໄປເບິ່ງວິວນຳກັນ. ຈຶບ ທາງລົງບ່ອນເພິ່ນເຮັດກັນເຈື່ອນກໍມີຫຼາຍທາງພີ່ນ້ອງ. ນີ້ທາງນີ້ ບ່ອນເຮືອນຊາວບີເນາະ. ນີ້ກໍຊິລົງໄປນີ້ ໃຫຍ່ ເບິ່ງຕາເວັນຕົກດິນກ່ອນ. ອ້າຍ ທາງ ໄປເບິ່ງນຳກັນຈ້າ. ມື້ນີ້ເຮົາລົງມາຄົນດຽວເນາະ ນ້ອງມະນາວເພິ່ນໄປຫຼິ້ນເລີຍ. ນີ້ພີ່ນ້ອງ ເບິ່ງທາງນີ້ ວ້າວ ງາມ. ນີ້ມາຝັ່ງນີ້ ອຸ້ຍ ບໍ່ໄດ້ລົງມາເບິ່ງວິວແບບນີ້ແຕ່ດົນແລ້ວ. ພວກເຂົາເຈົ້າອາບນ້ຳພີ່ນ້ອງ ມີຄົນອາບນ້ຳເສີຍ. ພໍ່ໃຫຍ່ເຮືອນໄກລາວລົງອາບນ້ຳເສີຍ. ນີ້ ໂອ້ ຕະກີ້ລາວຖ່າຍຢູ່ພຸ້ນ ບ່ອນທ່າວັດ. ລົງມາຄົນດຽວແບບງຽບສະຫງົບແຮງພີ່ນ້ອງ. ບໍ່ມີຕາກ້ອງພີ່ນ້ອງ. ຄ່ຳມາກະຊິມີແບບເດັກໆມາຫານັ່ງຫຼິ້ນ ແບບເຢັນ ພີ່ນ້ອງເອີຍ. ໂອ້ ລົງມາຊົມວິວຍາມແລງ ໃຜກະໄດ້ເນາະ. ອາກາດດີມາກ ວິວກະດີຂະໜາດເລີຍ. ຕາເວັນຊິຕົກປະເຮົາແລ້ວ ພີ່ນ້ອງ. ສັ່ນໆ. ໂອ້ ພໍ່ໃຫຍ່ອັນນັ້ນລາວຂຶ້ນມາແລ້ວ ລາວລົງໄປອາບນ້ຳ. ປະ ກັບພີ່ນ້ອງຈ໋າ ໄປຫາໜຶ້ງເຂົ້າກ່ອນ ຄ່ຳແລ້ວ. ກັບພີ່ນ້ອງ ບັດນີ້ນີ້ເຮົາຊິອອກມາທາງເດີມ ທາງເກົ່າທາງເດີມ ແຕ່ວ່າເຮົາຈະໄປທາງນີ້. ດຽວມື້ໜ້າຊວນເດັກໆລົງມາ. ມື້ນີ້ບັນຍາກາດດີແຮງ ເພາະວ່າມັນລົມ ຂີ່ລົດໄຟຟ້າ ອ້າຍ ຮອດແລ້ວພີ່ນ້ອງ. ບ້ານລາວນະຊິຢູ່ຕິດຖະໜົນໃຫຍ່. ບຸ ເຮັດຫຍັງບຸ? ເຮັດຫຍັງ? ວະ ຜູດໆ ເຮັດພິສັງອັນນັ້ນ ວະ ຮະ ເຮັດຫຍັງອະ? ອີຫຼ້າມານຳໃຜ? ມານຳເກດ. ມາເບິ່ງທາງນີ້ກະງາມ ພີ່ນ້ອງ. ບັນຍາກາດດີແຮງອີ່ຫຼີ ຍາມແລງຢູ່ໃນໝູ່ບ້ານເຮົາ. ບ້ານດາວນະຊິຢູ່ຕິດຖະໜົນໃຫຍ່ພີ່ນ້ອງເອີຍ. ກະຊິເຫັນລົດຜ່ານໄປຜ່ານມາ. ບັນຍາກາດ